ບາຍດີຍາພໍ່. ໂອ້ ສະບາຍດີ. ເຮັດຫຍັງນໍນີ້? ສານກະຢອງ. ສານກະຢອງ. ແມ່ນແຫຼະ. ກະຢອງຄືຫຍັງນໍ? ກໍໃສ່ອັນຂັນດອກໄມ້. ໂອ້ ໃສ່ຂັນດອກໄມ້. ພີ່ນ້ອງເອີຍ ເບິ່ງຍາພໍ່ເພິ່ນເຮັດ ເພິ່ນເຮັດເອງອີກໃດ໋. ເຮັດເອງ. ງານສີມືເດ້ພີ່ນ້ອງເອີຍ. ວັດເຮົາກໍມີຍາພໍ່ນີ້ແຫຼະ ເພື່ອເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານພີ່ນ້ອງເອີຍເນາະ. ນັ້ນແຫຼະ. ເອົາໄວ້ໃສ່ດອກໄມ້ຍາມບຸນຍາມຫຍັງ ຍາມໄຫວ້ວ່າໄຫວ້ພະ ຮັບສິນ ຍາມບຸນ. ບ້ານເຮົາ ວັດບ້ານເຮົາ ໂອ້ ຮົ່ມເຢັນຂະໜາດໃດ. ອັນ ຍາພໍ່ເອີຍ ມີຕົ້ນໂພເນາະ. ຕົ້ນໂພໃຫຍ່ເຢັນໆ. ໂພໃຫຍ່. ບັນຍາກາດດີຫຼາຍພີ່ນ້ອງເອີຍ. ວັດເຮົາກໍຄ່ອຍໆພັດທະນາໄປເນາະ ຍາພໍ່ເນາະ. ນີ້ ພີ່ນ້ອງເອີຍ ເພິ່ນປູພື້ນເທຄອນກຣີດໄປມື້ເຊົ້ານີ້ ຮ່ວມແຮງກັນເນາະ. ໂອ້ ເຢັນຫຼາຍພໍ່ເຖົ້າເອີຍ ຍາພໍ່ເອີຍ. ວັດບ້ານເຮົານີ້ເປັນຕາຢູ່ຕາເຊົາເນາະ. ນັ້ນແຫຼະ. ບັນຍາກາດຍາມໄຮ່ຍາມນາອີກ ບັດນີ້ເຢັນຫຼາຍເນາະ. ໂອ້ຍ ພີ່ນ້ອງເອີຍ ເຮັດເອງເບິດ ໃຫ້ຄົນອື່ນເຮັດໃຫ້ກໍບໍ່ໄດ້ບໍ່ ຍາພໍ່? ໄດ້. ເຂົາເຈົ້າເຮັດເປັນຄືກັນເດ້ເນາະ. ເຮັດເປັນຄົນດຽວ. ໂອ້ ນີ້ແຫຼະພີ່ນ້ອງເອີຍ ຍາພໍ່ບ້ານເຮົາ ແວະໄປແວະມາກໍໄດ້ ພີ່ນ້ອງ ມາເຮັດບຸນຢູ່ໃນວັດເຮົາກໍໄດ້ ສ້າງສາວັດທະນະທຳບ້ານເຮົາເນາະ. ໃນວັດໃນວາ ເພາະວ່າບໍ່ຄ່ອຍໄດ້ເຫັນນັ້ນແຫຼະ ອັນໃນເມືອງນີ້ບໍ່ຄ່ອຍມີເລີຍເນາະ. ບໍ່ຄ່ອຍມີດອກໃນເມືອງ. ນອກຈາກບ້ານນອກເຮົາອີ່ຫຼີເນາະ. ບ້ານນອກເຮົາກໍຢູ່ແບບງ່າຍອີ່ຫຼີເດ້ ຢູ່ແບບບ້ານໆເຮົາ. ໂອ້ ອັນນີ້ພັບກັບບໍ່ ຍາພໍ່ນີ້? ສານກັບບໍ່ຕອນນີ້? ແມ່ນລະ ສານກັບ. ໂອ້ ມັນຊິເປັນຂາຕັ້ງບໍ່? ແມ່ນລະ. ໂອ້ ແບບຢູ່ໃນອັນນີ້ອັນໜຶ່ງ. ເຂົາເບິ່ງໄດ້ບໍ່? ໂອ້ ດຽວໃຫ້ຍາພໍ່ເພິ່ນເອົາມາໃຫ້ເບິ່ງພີ່ນ້ອງ ຍາພໍ່ເພິ່ນເຮັດເອງຄັກອີ່ຫຼີເດ້. ນີ້. ໂອ້ ແນວນີ້ພີ່ນ້ອງເອີຍ ນີ້ໆ ເປັນຂາ ຍາມເຮົາໃສ່ດອກໄມ້. ແມ່ນລະ ດອກໄມ້. ໂອ້ ໃສ່ດອກໄມ້ ໃສ່ທູບໃສ່ທຽນ. ໂອ້ຍ ນີ້ພີ່ນ້ອງເອີຍ ຄັກອີ່ຫຼີເດ້ ຍາພໍ່ເພິ່ນເຮັດ ວັດເພິ່ນກໍຮົ່ມເຢັນຂະໜາດ ເປັນຕາຢູ່ຕາເຊົາ. ເດັກນ້ອຍກໍມານັ່ງຫຼິ້ນ ຍິດຫຼິ້ນຢູ່ນີ້ແຫຼະ. ເບິ່ງຕິພີ່ນ້ອງ ຢູ່ບ່ອນອື່ນນະບໍ່ໄດ້ລົມແນວນີ້ໃດ໋. ລົມແຕ່ໃນວັດນີ້ ຢູ່ໃນເຮືອນອັນພໍ່ເຖົ້າບໍ່ກ້ອງນີ້ ໂອ້ຍ ຮ້ອນເອົາຫຼາຍ. ເຂົ້າມາໃນວັດນີ້ເຢັນໆ ດຽວນີ້ນະ ນອນພັກຜ່ອນເນາະພໍ່ເຖົ້າເນາະ ໄວລຸ້ນມາຫຼິ້ນນີ້ກໍໄດ້. ໂອ້ຍ ຮອດມາຢູ່ມາຫຼິ້ນກໍໄດ້ ບໍ່ເປັນຫຍັງ. ຫຼືວ່າພີ່ນ້ອງທາງຝັ່ງໄທ ຢາກມາຫຼິ້ນ ມາພັກຜ່ອນ ຢາກມາເບິ່ງບ້ານເຮົາເນາະ. ບ້ານນອກເຮົາ ບ້ານນອກເຮົາບໍ່ມີຫຍັງດອກເນາະ ຫຼວງພໍ່ເນາະ. ບໍ່ ບໍ່ມີຫຍັງ. ແຕ່ວ່າມັນມີຄວາມອົບອຸ່ນນັ້ນແຫຼະ ເປັນກັນເອງແບບບ້ານໆ ເພາະວ່າຊາວບ້ານກໍໄປມາຫາສູ່ກັນເນາະ. ແມ່ນລະ. ເຮັດວຽກເຮັດງານກໍເອີ້ນກັນ ນີ້ພີ່ນ້ອງເອີຍ. ດຽວຊິຣີວິວໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ ໃນວັດໃນວາ. ເອົາ ດຽວພີ່ນ້ອງ ດຽວຊິພາໄປເບິ່ງເນາະ. ນີ້ແຫຼະພີ່ນ້ອງເອີຍ ໃຜເຂົ້າມາວັດກໍເຫັນນີ້ແຫຼະ ຕົ້ນໂພໃຫຍ່ນີ້ຂ້າງຫົນທາງເນາະ ຕົ້ນໂພ ຕົ້ນໂພໃຫຍ່ເນາະ. ມີຕົ້ນໝາກມ່ວງ ວັດກໍມີແຕ່ຮົ່ມ. ໂອ້ຍ ພີ່ນ້ອງເອີຍ ເປັນຕາຢູ່ຕາເຊົາເນາະ. ເພິ່ນກໍຄ່ອຍສ້າງຄ່ອຍແປງໄປພີ່ນ້ອງເອີຍ. ລົມດີຫຼາຍມື້ນີ້ ບັນຍາກາດເນາະ. ນີ້ຄືວັດບ້ານເຮົາພີ່ນ້ອງເອີຍ ວັດວາເຮົາ ຄ່ອຍປ່ຽນຄ່ອຍແປງໄປ ເພິ່ນວ່າຄ່ອຍເຮັດຄ່ອຍສ້າງ ເພິ່ນວ່າເນາະ ຕາມງົບປະມານແຕ່ລະປີ. ສຳລັບຄົນທີ່ເພິ່ນມາເຮັດບຸນມາຊ່ອຍເນາະ ແລ້ວກໍໄດ້ ນີ້ພີ່ນ້ອງ ນີ້ລະວັດບ້ານເຮົາພີ່ນ້ອງເອີຍ. ມື້ເຊົ້ານີ້ເທຄອນກຣີດພີ່ນ້ອງ ດຽວບ່າວກ້ອງຊິຣີວິວພາບກ້ອງໃຫ້ພີ່ນ້ອງໄດ້ເບິ່ງ. ນີ້ມື້ເຊົ້ານີ້ເທໂຕນີ້ ມື້ເຊົ້ານີ້ ເພິ່ນຄ່ອຍໆໄປ ເທຄອນກຣີດທາງຍ່າງອ້ອມວັດນີ້ພີ່ນ້ອງ ເວລາແຫ່ນະ ແຫ່ນັ້ນແຫ່ນີ້ ແຫ່ກອງບຸນນະພີ່ນ້ອງເດີ. ອັນນີ້ກໍກົກໂພໃຫຍ່ ມື້ເຊົ້ານີ້ເອົາດິນລົງ ບໍ່ແມ່ນຫຍັງ ຢູ່ວັດນີ້ເຢັນໆເດ້ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງ ອັນນີ້ໜ້າຊິແຫ້ງແລ້ວແຫຼະນີ້ ແຫ້ງແລ້ວບໍ່ ເທມື້ເຊົ້ານີ້ ອັນນີ້ພີ່ນ້ອງເອີຍ. ນີ້ແຫຼະ ສີມືຊາວບ້ານເຮົາເຮັດຊ່ອຍກັນເນາະ. ວັດບ້ານເຮົາຮົ່ມເຢັນຫຼາຍພີ່ນ້ອງ. ດຽວເບິ່ງບັນຍາກາດນຳກັນ. ມື້ເຊົ້ານີ້ ອັນນີ້ ມື້ເຊົ້ານີ້ຖົມດິນໂຕນີ້ເນາະ ເຮັດໃຫ້ມີບ່ອນນັ່ງບ່ອນພັກບ່ອນເຊົາ ເວລາຄົນມາເຮັດບຸນເຮັດສິນ ຫຼືມາເຮັດ ວຽກລວມຊ່ອຍກັນເນາະ ພີ່ນ້ອງເນາະ. ຢູ່ວັດຢູ່ວາເພິ່ນກໍມີແຕ່ຕົ້ນໝອກຕົ້ນໄມ້ ຮົ່ມເຢັນດີເນາະ. ນີ້ແຫຼະພີ່ນ້ອງເອີຍ ບ້ານເຮົາເພິ່ນກໍຄ່ອຍພັດທະນາໄປແຫຼະພີ່ນ້ອງເອີຍ. ຜູ້ໃດມີທຶນ ໃຜມີເງິນມີຄຳ ເຮັດວຽກເຮັດງານມາກໍ ເພິ່ນກໍອອກເງິນອອກທຶນກັນມາເຮັດແນວນີ້ແຫຼະພີ່ນ້ອງ. ປູເທຄອນກຣີດແນວນີ້ແຫຼະ ຄອນກຣີດກໍຕາມມີຕາມເກີດບ້ານເຮົາພີ່ນ້ອງ. ຫ້ອງນ້ຳ ຫ້ອງນ້ຳວັດ ໂອ້ ສອງຫ້ອງສາມຫ້ອງພີ່ນ້ອງເອີຍ. ຫ້ອງນ້ຳອາບ ຫ້ອງນ້ຳຖ່າຍໜັກຖ່າຍເບົາເນາະພີ່ນ້ອງເນາະ. ອັນນັ້ນກໍເປັນກຸຕິຂອງຍາພໍ່ເນາະ. ອັນນີ້ເປັນ ເຂົາເອີ້ນອີ່ຫຍັງອັນນີ້ ສາລາບໍ ພີ່ນ້ອງ ເອີ້ນຈັ່ງໃດເນາະພີ່ນ້ອງເນາະ. ອັນນີ້ກໍມີຕົ້ນໝາກພອກໝາກພ້າວ ຕົ້ນໄມ້ກິນໝາກຫຼາຍພີ່ນ້ອງ ໝາກຂາມ ໝາກມ່ວງ ລຳໄຍເນາະ. ແລ້ວກໍພວກອັນນີ້ ພໍໄດ້ຢູ່ໄດ້ກິນໝາກຜົນລະໄມ້ພື້ນບ້ານເຮົານີ້ແຫຼະພີ່ນ້ອງ ທີ່ຫຼາຍໆຄົນເຫັນນີ້ແຫຼະພີ່ນ້ອງ. ໝາກມີ້ ໝາກຫຍັງ ໝາກຍົມເນາະ ໝາກຫວດເນາະ ພີ່ນ້ອງເອີຍ. ຫຼັງວັດຫຼັງວາ ຫຼວງພໍ່ເພິ່ນເປັນຄົນດຸແດ່ ວັດເພິ່ນກໍສະອາດສະອ້ານ ພໍເບິ່ງພໍເຊົາເນາະ. ອັນນີ້ຄັບ ຍາມພຸ້ນແຫຼະ ເພິ່ນກະຈັ່ງພາກັນມ້ຽນກັນແປງ. ມື້ນີ້ຄົນມາເຮັດວຽກມັນ ປົກກະຕິເພິ່ນຊິຢູ່ອົງດຽວ ວັດເຮົາ ຫຼວງພໍ່ເພິ່ນຢູ່ອົງດຽວເນາະ ເພາະວ່າດົນເທື່ອຊິໄດ້ມີຍາພໍ່ເພິ່ນອົງອື່ນມາຢູ່ນຳເນາະ. ວ່າສ່ວນມາກກະເຫັນແຕ່ຫຼວງພໍ່ເພິ່ນຢູ່ອົງດຽວ ເພາະວ່າຍາພໍ່ເພິ່ນເປັນຄົນບ້ານເຮົາພີ່ນ້ອງ. ວັດ ຊື່ວັດກະເປັນວັດໂພສີ ໂພສີມົນພີ່ນ້ອງ ວັດໂພສີມົນເນາະ. ວັດໂພສີມົນ ໂພສີນົນຕິພີ່ນ້ອງ ຄຳປະເສີດ ບ້ານຄຳແຄນາເນາະ ເມືອງມະຫາໄຊ ແຂວງຄຳມ່ວນ. ໄຟດັບເດ້. ນີ້ແຫຼະພີ່ນ້ອງ ວັດວາອາຮາມບ້ານເຮົາ. ຮົ່ມເຢັນດີ ບໍ່ແມ່ນວັດຮ້າງເດ້ພີ່ນ້ອງ ເປັນວັດແບບທຳມະຊາດເນາະ ຕົ້ນໄມ້ໃບຫຍ້າຫຼາຍເນາະ. ນີ້ເພິ່ນກໍຈະຄ່ອຍແກ້ໄຂ ແຕ່ວ່າມີງົບປະມານເພິ່ນກໍເກັບໆໆໄວ້ເນາະ. ເຂົາເຈົ້າກໍເຮັດຊ່ອຍກັນພີ່ນ້ອງ ອອກເຫື່ອອອກແຮງກັນ ປະກາດແຕ່ລະໜ່ວຍເນາະ ກໍສົ່ງຄອບຄົວມາ ຄອບຄົວລະຄົນເນາະ. ເພາະວ່າອັນນີ້ກໍມີ 100 ກວ່າຫຼັງຄາເນາະພີ່ນ້ອງເນາະ ຊາວບ້ານບ້ານເຮົາເນາະ. ນີ້ລະພີ່ນ້ອງເອີຍ ວັດວາອາຮາມຮົ່ມເຢັນດີ ເບິ່ງຮົ່ມນຳຕົ້ນໂພນີ້ພີ່ນ້ອງ ຕົ້ນໂພນີ້ແຫຼະເຮັດໃຫ້ຮົ່ມເນາະ. ອຸ້ຍ ອອກໄປໜ້າວັດກໍເປັນທົ່ງໄຮ່ທົ່ງນາ ທາງອອກບ້ານພໍດີ ວັດກໍໄດ້ພີ່ນ້ອງ. ທາງປ່າຊ້າກໍທາງພຸ້ນເດ້ ລົງທາງໃຕ້ປ່າຊ້າ. ອັນນີ້ກໍເປັນວັດ ນີ້ ວັດໂພສີນຸນເນາະ ຊື່ວັດ ວັດໂພສີນຸນ ຈຳເດີ ວັດໂພສີນຸນເນາະ ຊື່ວັດ. ບອກຄູບາສ່ຽວເພິ່ນບວດມາແລ້ວ ເພິ່ນຮູ້ຈັກຊື່ວັດຢູ່ ເພິ່ນກໍມາເປັນເຂີຍພີ່ນ້ອງ ມາເປັນເຂີຍເນາະ. ເຂົ້າວັດໄປກໍຊິເປັນ ນີ້ແຫຼະ ມີກຸຕິຍາພໍ່ເນາະ ແລ້ວກໍມີສາລາ ຍາມນັ້ນຍາມນີ້ ຍາມບຸນຍາມສິນກໍມານີ້ແຫຼະພີ່ນ້ອງເອີຍເນາະ. ຖືວ່າໂອເຄຢູ່ບ້ານເຮົາ. ອັນນັ້ນກໍເປັນຫ້ອງພະຫ້ອງຫຍັງເນາະ ຫ້ອງບູຊາ ເປັນກຸຕິນ້ອຍ. ອັນນີ້ກໍເປັນຕາຢູ່ຕາເຊົາ ເປັນໄມ້ແບບໂບລານ ເຮັດເຮືອນໄມ້ແບບໂບລານນະພີ່ນ້ອງເອີຍ. ກຸຕິວັດເພິ່ນກໍໄດ້ເນາະພີ່ນ້ອງເນາະ ກໍມີຮົ່ມ ຮົ່ມ ມັນມີແຕ່ຮົ່ມຫັ້ນນະ ເຂົ້າມາກໍວ່າຮົ່ມເຢັນໂລດ ເຂົ້າວັດນີ້ພີ່ນ້ອງນະ. ແຕ່ກ່ອນບ່າວກ້ອງມາກໍມັນໄດ້ມາເທພື້ນຢູ່ນີ້ເນາະ ຊ່ວງປີນັ້ນເນາະ. ນີ້ແຫຼະ ກຸຕິຫຼວງພໍ່ກໍເພິ່ນມີແຕ່ໄມ້ເນາະ ເຮັດດ້ວຍໄມ້ ແລ້ວກໍກຳແພງອ້ອມດ້ານນະພີ່ນ້ອງ. ກຳແພງນີ້ເຮັດແລ້ວແລ້ວ ເຫຼືອແຕ່ລົງສີລົງຫຍັງພີ່ນ້ອງເນາະ ເທພື້ນເທຫຍັງປະດັບປະດາ ໃຫ້ສວຍສົດງົດງາມ. ເຮືອນ ກຸຕິຍາພໍ່ນະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ຝາກກົດຕິດຕາມບ່າວກ້ອງ ໃຫ້ກຳລັງໃຈບ່າວກ້ອງແດ່ເດີ. ພາພໍ່ແມ່ພີ່ນ້ອງໄປເລາະເບິ່ງບັນຍາກາດຕ່າງໆນານາໃນຊົນນະບົດບ້ານເຮົາເນາະ. ໂອເຄພີ່ນ້ອງ.